ມາຕໍ່ບົດຮຽນຕໍ່ມາເນາະ, ການອະທິບາຍທີ່ໄປທີ່ມາຂອງເລື່ອງລາວຕ່າງໆ. ການອະທິບາຍທີ່ໄປທີ່ມາຂອງເລື່ອງລາວຕ່າງໆ ຢ່າງເຊັ່ນວ່າ ໂຄງປະໂຫຍກທີໜຶ່ງເນາະ, ການໃຊ້ 如果 如果 ນີ້ແປວ່າຖ້າເດີ, 如果 ຖ້າ ສ່ວນຫຼາຍຈະໄປຕາມຫຼັງມັນເນາະ, ຈະຕາມຫຼັງມັນດ້ວຍ 的话 的话 ແລ້ວກະຈຶ່ງຕໍ່ດ້ວຍ 就 如果 ຈຸດໆໆໆ 的话 就 ຈຸດໆໆໆ ເນາະ, ພາສາລາວ ຖ້າ ຫຼືວ່າຄັນ ຈຸດໆໆ ແລ້ວຊິເປັນຈັ່ງໃດເນາະ, ຄັນ ຈຸດໆໆ ແລ້ວກໍຈະເປັນຈັ່ງຊັ້ນຈັ່ງຊີ້. ຫຼືວ່າບາງທີບໍ່ມີ 如果 ກໍໄດ້, ເຮົາເວົ້າວ່າ 的话就 ຈຸດໆໆ ໄປເລີຍ, ຄັນ ອີ່ຫຍັງອີ່ຫຍັງກໍຈະອີ່ຫຍັງອີ່ຫຍັງເນາະ. ໂອເຄ ມາເບິ່ງຕົວຢ່າງກັນເລີຍ ເພື່ອບໍ່ໃຫ້ເປັນການເສຍເວລາ. ມາເບິ່ງ 如果你太累了 ຖ້າເຈົ້າເມື່ອຍ, ຄັນເຈົ້າເມື່ອຍ ກໍໄດ້ນະ, ກໍພັກຜ່ອນໜ້ອຍໜຶ່ງ. 就休息一会 就休息一会 如果你太累 就休息一会 ໂອເຄ. ຕໍ່ໄປເນາະ 如果你喜欢 我就给你买 ຖ້າເຈົ້າມັກ ຂ້ອຍກໍຈະຊື້ໃຫ້ເຈົ້າ. ຕໍ່ໄປ 如果有钱的话 我就去旅游 如果有钱的话 我就去旅游 ຄັນຖ້າມີເງິນ ເຫັນບໍ່? ຄັນຖ້າມີເງິນ ຈຸດໆໆ 的话 ເນາະ ຂ້ອຍກໍຈະໄປທ່ອງທ່ຽວ. 如果不舒服 ຖ້າບໍ່ສະບາຍ 就去医院检查一下吧 就去医院检查一下吧 ຖ້າບໍ່ສະບາຍກໍໄປໂຮງໝໍກວດເບິ່ງແມ. ໂອເຄ ງ່າຍໆເນາະ, ລອງສ້າງດ້ວຍຕົນເອງເບິ່ງ, ລອງສ້າງປະໂຫຍກດ້ວຍຕົນເອງເບິ່ງ ເພື່ອຝຶກຄວາມຊຳນານ. ມາຕໍ່ເນາະ 下雨的话 ຄັນຝົນຕົກເນາະ 下雨的话 我在这里睡觉吧 ຝົນຕົກ ຄັນຝົນຕົກ ຂ້ອຍນອນນີ້ຊັ້ນນະ. 想去的话就去 想去的话就去 ຄັນຢາກໄປກໍໄປ 不想去的话就不去 就不用去 不想去的话就不用去 ຄັນຢາກໄປກໍໄປ ຄັນບໍ່ຢາກໄປກໍບໍ່ຕ້ອງໄປ. ໂອເຄເນາະ, ເປັນຄຳເວົ້າທີ່ເຮົາເວົ້າຫຼາຍໃນຊີວິດປະຈຳວັນທັງນັ້ນ, ດັ່ງນັ້ນທຸກຄົນຕ້ອງຈື່ ແລະ ເອົາໄປໃຊ້ເນາະ. ໂອເຄ ຕໍ່ໄປ ການໃຊ້ 就 ຄືເກົ່າ ຫາກແຕ່ວ່າຮອບນີ້ທາງໜ້າຈະເປັນ 只要 只要 只 ແມ່ນແຕ່ ແຕ່ໃນລັກສະນະບໍ່ແມ່ນຄຳຕໍ່ ແຕ່ເປັນແຕ່ແບບພຽງແຕ່. ຊັ້ນ 要 ແມ່ນເອົາເນາະ, 只要 只要 ກໍຈຶ່ງເປັນຂໍແຕ່ ຂໍແຕ່ອີ່ຫຍັງ ອີ່ຫຍັງ ອີ່ຫຍັງ ກໍຈະເປັນຈັ່ງຊັ້ນ ຈັ່ງຊີ້ ຈັ່ງຊີ້ເນາະ. 只要我有时间 ຂໍແຕ່ຂ້ອຍມີເວລາເທາະ ແມ່ນນະ 就一定跟你去旅游 就一定跟你去旅游 ຂໍແຕ່ຂ້ອຍມີເວລາ ກໍໄປທ່ຽວກັບເຈົ້າແນ່ນອນ ກໍຈະໄປທ່ຽວກັບເຈົ້າແນ່ນອນ. 我只要喜欢 ຂໍພຽງແຕ່ຂ້ອຍມັກ 就一定会买 ກໍຈະຊື້ແນ່ນອນ. 一定 ແປວ່າແນ່ນອນດາ ຈື່ໄວ້ດາ 一定. 不一定 ແປວ່າບໍ່ແນ່ນອນ ຄັນຊິປະຕິເສດ 不一定. ໂອເຄ 只要你想去 我就跟你去 ຂໍແຕ່ເຈົ້າຢາກໄປ ຂ້ອຍກໍຈະໄປກັບເຈົ້າແນ່. 只要你给我买 我就能照顾好它 ຂໍແຕ່ເຈົ້າຊື້ໃຫ້ຂ້ອຍ ຊື້ວັດຖຸຕ່າງໆເນາະ ໃຫ້ຂ້ອຍ ກະຊິດູແລມັນເປັນຢ່າງດີ ກໍຄືເວົ້າເຖິງວັດຖຸນັ້ນແຫຼະ. ຂ້ອຍກໍຈະສາມາດດູແລມັນໃຫ້ດີໄດ້. 只要我有钱，只要我有钱，我会买新手机. ຂໍແຕ່ຂ້ອຍມີເງິນ ຂ້ອຍຈະຊື້ໂທລະສັບໃໝ່. ໂອເຄ ຕໍ່ໄປ ການໃຊ້ 关于 关于 ແມ່ນກ່ຽວກັບ ເປັນຄຳນາມເນາະ ເຮົາເວົ້າ ເຮົາຈະຂຶ້ນຕົ້ນກັບສິ່ງທີ່ເຮົາຈະເວົ້າກ່ຽວກັບສິ່ງຕ່າງໆ. 关于中国文化 ກ່ຽວກັບວັດທະນະທຳຈີນ. ໂອເຄ ມາເບິ່ງຕົວຢ່າງເນາະ. 我最近看了一些关于中国文化的电影。 的电影 ແປຫຼັງ 的 ກ່ອນ ຢ່າລືມເນາະ. ຂ້ອຍໄລຍະນີ້ນະ ເຫັນບໍ່ 最近 ແມ່ນໄລຍະນີ້ດາ ເບິ່ງມາບາງໜັງ ເບິ່ງມາບາງ ກໍຄື 一些 ເດ້. 我最近看了一些 ເບິ່ງມາບາງ ແລ້ວແປຫຼັງ 电影 ແປຫຼັງ 的 ໜັງທີ່ກ່ຽວກັບ ເຫັນບໍ່ ໜັງທີ່ ທີ່ແມ່ນ 的 ເດ້ ໜັງທີ່ກ່ຽວກັບ 关于中国文化 ວັດທະນະທຳຈີນ 中国 ແມ່ນຈີນ 文化 ແມ່ນວັດທະນະທຳ. ໂອເຄ 我最近看了一些关于中国文化的电影. ຕໍ່ເນາະ 关于这件事 ກ່ຽວກັບເລື່ອງນີ້ 我们还没有决定ເນາະ 决定 ແມ່ນຕັດສິນໃຈ. ກ່ຽວກັບເລື່ອງນີ້ພວກເຮົາຍັງບໍ່ທັນໄດ້ຕັດສິນໃຈນະ. 关于出国学习的事 ກ່ຽວກັບເລື່ອງທີ່ຈະອອກນອກປະເທດໄປຮຽນເນາະ. 妈妈已经同意了 同意 ແມ່ນເຫັນດີ. 妈妈已经同意了 ແມ່ກໍເຫັນດີແລ້ວ ແມ່ກໍເຫັນດີແລ້ວ. 关于这个工作 ກ່ຽວກັບວຽກອັນນີ້ນະ 还有什么问题吗 ຍັງມີບັນຫາອີ່ຫຍັງບໍ່ເນາະ. ຕໍ່ໄປເນາະ ບົດຮຽນທີ 11 ມາເບິ່ງນຳກັນ ເຫດການທີ່ມີແຕ່ A ເທົ່ານັ້ນ ຈຶ່ງຈະສາມາດປັບປຸງໄປໃນທິດທາງທີ່ດີຂຶ້ນໄດ້. ງົງບໍ່? ເຫດການທີ່ມີແຕ່ A ເທົ່ານັ້ນທີ່ຈະສາມາດປັບປຸງໄປໃນທິດທາງທີ່ດີຂຶ້ນໄດ້ ກໍຄືເຮົາຈະໃຊ້ໂຄງສ້າງແມ່ນ 只有 只有 ກໍມີແຕ່ ບາດນີ້ນະ. ກີ້ນີ້ແມ່ນ 只要 ແມ່ນບໍ່? ຂໍພຽງແຕ່. ຮອບນີ້ແມ່ນ 只有 只有 ມີແຕ່ ເພາະວ່າ 有 ກໍແປວ່າມີຢູ່ແລ້ວ 只 ກໍແປວ່າແຕ່ຢູ່ແລ້ວ. ດັ່ງນັ້ນ ກໍມີພຽງແຕ່ A ເທົ່ານັ້ນ. ຕົວນີ້ແມ່ນ A ບ່ອນວ່າງນີ້ແມ່ນ A ຈຶ່ງຈະສາມາດປັບປຸງໄປໃນທິດທາງທີ່ດີຂຶ້ນໄດ້. ຈຶ່ງແມ່ນ 才 才 才会 才能 ດັ່ງນັ້ນມີແຕ່ A ເທົ່ານັ້ນ ຈຶ່ງ ຫຼືວ່າຈຶ່ງຈະສາມາດ ຫຼືວ່າຈຶ່ງຈະ ຈຸດໆໆໆ ໄປໄດ້ເນາະ. ໂອເຄ ມາເບິ່ງຕົວຢ່າງນຳກັນ. 只有写完作业 ມີແຕ່ຂຽນວຽກບ້ານແລ້ວ 才能看电视 ຈຶ່ງສາມາດເບິ່ງໂທລະທັດໄດ້. ເຫັນເນາະ? ໂອເຄ 只有妈妈做的饭 她才爱吃 ມີແຕ່ອາຫານທີ່ແມ່ເຮັດ ມີແຕ່ອາຫານທີ່ແມ່ເຮັດເທົ່ານັ້ນເນາະ ລາວຈຶ່ງມັກກິນ. ອາຫານຄົນອື່ນເຮັດລາວບໍ່ກິນເນາະ.只有爸爸妈妈 ມີແຕ່ພໍ່ແມ່ເທົ່ານັ້ນ 才能分出来 ສາມາດແຍກອອກຈາກກັນໄດ້. ໂອເຄ 才能ເນາະ. ນອກຈາກນີ້ 才会 ຫຼືວ່າ 才ຊື່ໆກໍໄດ້. 看来 ເບິ່ງ ເທົ່າທີ່ເບິ່ງ ເທົ່າທີ່ເບິ່ງ 看来只有爱 ເທົ່າທີ່ເບິ່ງມາ ມີແຕ່ຄວາມຮັກເທົ່ານັ້ນ. 看来只有爱 才能让人有变化 ແມ່ນແທ້ຫວາ? 才能让人有变化 ຈຶ່ງສາມາດເຮັດໃຫ້ຄົນມີການປ່ຽນແປງໄດ້ ແມ່ນຫຼືບໍ່ແມ່ນ? ເນາະ ຄັນແມ່ນແລ້ວກໍຈື່ເອົາໄປໃຊ້ ຝຶກເວົ້າຕາມຫຼາຍໆເນາະ. ຄັນບໍ່ແມ່ນແລ້ວກໍຄິດຄຳໃໝ່. ໂອເຄ ໄປຕໍ່ບົດຮຽນຕໍ່ໄປ. ເນ ຫາກະເວົ້າເນາະ ກີ້ນີ້ ໂຕນີ້ກໍເປັນໜຶ່ງໃນນັ້ນແຫຼະ 看来 看起来ກໍໄດ້. ນີ້ແຫຼະ ເຮົາຈະມາຮຽນຄຳວ່າ ເບິ່ງຄືວ່າ ຈຸດໆໆ ກໍຄືການໃຊ້ 看起来 看上去 看上去 看起来 看来ກໍໄດ້ເນາະ. ໂອເຄ ມາເບິ່ງນຳກັນ ຕົວຢ່າງ 把头发 头发ແມ່ນຜົມ 放在耳朵 耳朵ແມ່ນຫູ 后边 ຫຼັງຫູເນາະ. ເອົາຜົມວາງໄວ້ຢູ່ດ້ານຫຼັງຫູ. 可以使 ນີ້ແຫຼະ 可以使 使ໂຕນີ້ນີ້ນະ ແມ່ນເຮັດໃຫ້ ເຫັນນະ ເຮັດໃຫ້ 脸看上去漂亮一些 ເຫັນນະ 可以使脸看上去漂亮一些 ເຮັດໃຫ້ 使 ໜ້າ 脸 ເບິ່ງຄືວ່າ ເຫັນນະ 看上去漂亮一些 ລະດັບໜຶ່ງ ໄດ້ 可以 ເຫັນນະ 可以使脸看上去漂亮一些 他今天穿蓝西服 西服 西服ແມ່ນຊຸດສູດນະ 西服ແມ່ນຊຸດສູດ 藍西服ກໍຄືຊຸດສູດສີຟ້າ. ໂອເຄ 穿ແມ່ນໃສ່ 他今天穿蓝西服 看上去像 像ແມ່ນຄື ປານນີ້ນະ ປານ 看上去 ເບິ່ງຄືວ່ານະ ເບິ່ງຄືວ່າ 像 ປານ 40多岁 ປານ 40 ປາຍປີ ແປວ່າລາວອາຍຸປະມານ 50 60 ແລ້ວເນາະ. ອາຈານລາວໃສ່ຊຸດສູດສີຟ້າ ເບິ່ງຄືວ່າປານອາຍຸ 40 ປາຍປີ. ໂອເຄ 这是你做的饭吗？看起来很好吃 ເບິ່ງຄືວ່າເປັນຕາແຊບແທ້ນະ. ນີ້ແມ່ນອາຫານທີ່ເຈົ້າເຮັດບໍ່? ເບິ່ງຄືວ່າເປັນຕາແຊບແທ້. 他今天一句话也没说 ລາວມື້ນີ້ບໍ່ເວົ້າຈັກຄຳເລີຍນະ. 一句话也没说 ໂຕນີ້ເຮົາຮຽນລະ ປະໂຫຍກປະຕິເສດຢ່າງສົມບູນນະ. 看起来 ເບິ່ງຄືວ່າ 有点不高兴的 ບໍ່ມີຄວາມສຸກ. ໂອເຄ ເຮົາມາຮຽນຕໍ່ຄຳວ່າເຮັດໃຫ້ ເຊິ່ງວ່າເຮົາກໍໄດ້ໃຊ້ຢູ່ຕົວຢ່າງໂຕນີ້ເນາະ ການ 使 ເຮັດໃຫ້ນະ 使脸看上去漂亮一些 ເຮັດໃຫ້ໜ້າເບິ່ງຄືວ່າງາມຂຶ້ນລະດັບໜຶ່ງນະ. ດັ່ງນັ້ນ ເຮັດໃຫ້ໂຕນີ້ມັນຍັງມີອີກຫຼາຍໆຄຳ ມາເບິ່ງນຳກັນເດ້. ມີທັງໝົດສາມຄຳທີ່ເຮົາຈະໃຊ້ ແປວ່າເຮັດໃຫ້ໝົດເລີຍ. 使ເນາະ ຄຳທີສອງ 让ຄຳທີສາມ 叫 叫 ຍັງແປວ່າເອີ້ນໄດ້ 让 ນີ້ແປວ່າໃຫ້ເປັນຄຳສັ່ງກໍໄດ້ ແຕ່ວ່າຖ້າເອົາມາໃຊ້ໃນຄຳວ່າເຮັດໃຫ້ນີ້ມັນໃຊ້ໄດ້ເນາະ ແປວ່າເຮັດໃຫ້ໝົດເລີຍ. ແຕ່ວ່າ 使 ແມ່ນໃຊ້ພາສາຂຽນ ສ່ວນຫຼາຍພາສາເວົ້າຈະບໍ່ສູ່ໃຊ້ປານໃດໂຕນີ້. ພາສາເວົ້າຈະໃຊ້ 让 让 ກັບ 叫. ເດ ກໍຄືດັ່ງທີ່ອະທິບາຍໄປກີ້ນີ້ເນາະວ່າ ນອກຈາກນີ້ຍັງແປວ່າເອີ້ນ ຫຼືວ່າຮ້ອງກໍໄດ້. ຄືຢ່າງເຊັ່ນວ່າ ໂດຍສະເພາະແມ່ນ 叫 ນີ້ເນາະ ຢ່າງເຊັ່ນວ່າ 叫他过来 ເອີ້ນລາວມາ ເອີ້ນລາວມານີ້ 叫他过来 ຮ້ອງລາວມານີ້ ໄດ້ ພວກ 叫 ນີ້ເນາະ ຈະໃຊ້ຫຼາຍ. ເອົາມາເບິ່ງນຳກັນ. 读书 读书 ນີ້ແປວ່າອ່ານປຶ້ມເນາະ ແຕ່ວ່າບາງທີຖ້າ 读书 ກໍແປວ່າຮຽນມະຫາໄລກໍໄດ້ 在大学读书 ເຫັນເນາະ ເຮົາສາມາດແປອີກອັນໜຶ່ງວ່າຮຽນມະຫາໄລກໍໄດ້ ແຕ່ວ່າໃນປະໂຫຍກໂຕນີ້ໜ້າຈະແປວ່າອ່ານປຶ້ມເນາະ. 读书 使我快乐 ອ່ານປຶ້ມເຮັດໃຫ້ຂ້ອຍມີຄວາມສຸກ. 读书使我快乐 ອ່ານປຶ້ມເຮັດໃຫ້ຂ້ອຍມີຄວາມສຸກ. 考试 考试让我很紧张 考试让我很紧张 ເສັງ ການສອບເສັງເຮັດໃຫ້ຂ້ອຍຮູ້ສຶກຕື່ນເຕັ້ນຫຼາຍ ເຮັດໃຫ້ຂ້ອຍຕື່ນເຕັ້ນຫຼາຍ. ເຮັດໃຫ້ 让 ແບບດຽວກັນ ແມ່ນຕິ? ໂອເຄ ອັນນີ້ 穿运动服 运动服 ນີ້ແມ່ນເຄື່ອງກິລາ ຫຍໍ້ມາຈາກ 运动衣服 穿运动服 让他更年轻 ນະ ໃສ່ຊຸດກິລາເຮັດໃຫ້ລາວແຮງໜຸ່ມຂຶ້ນ. 年轻 ຮຽນໄປແລ້ວນີ້ ແປວ່າໜຸ່ມ. ຄັນໃຊ້ກັບສາວ ຜູ້ຍິງກໍແປວ່າສາວເນາະ. ໂອເຄ 我想快点把照片发给大家 叫朋友们也高兴高兴 ອັນນີ້ແມ່ນການຊ້ຳຄຳເນາະ A B A B ຮຽນໄປລະ ຕົວນີ້ກໍໄດ້. ຊັ້ນ ຂ້ອຍ 我想 ຂ້ອຍຢາກ 快点 ຂ້ອຍຢາກຟ້າວ 快点 ເນາະ 我想快点 ຂ້ອຍຢາກຟ້າວ 把 ເອົາ 照片 ຮູບພາບ 发给 ສົ່ງໃຫ້ 大家 ທຸກໆຄົນ 叫 ເຮັດໃຫ້ໝູ່ເພື່ອນໄດ້ມີຄວາມສຸກ 高兴高兴 ເຮັດໃຫ້ໝູ່ເພື່ອນມີຄວາມສຸກ ເປັນການຢ້ຳຄວາມສຸກ ມີຄວາມສຸກ ຄວາມສຸກ ແບບນີ້ກໍໄດ້ເນາະ ຢາກເຂົ້າໃຈແບບໃດກໍໄດ້. ໂອເຄ ເອົາ ອັນນີ້ແມ່ນການໃຊ້ 使 让 ແລ້ວກໍ 叫. ນອກຈາກນີ້ກໍຄືດັ່ງທີ່ເວົ້າໄປຫັ້ນແຫຼະເນາະ ເຮົາສາມາດໃຊ້ 叫 ໄວ້ຮ້ອງເອີ້ນບຸກຄົນຕ່າງໆໄດ້. 我叫 ຈຸດໆໆໆ ອັນນີ້ແມ່ນຂ້ອຍຊື່ວ່າ ເຫັນບໍ່ ກໍໃຊ້ 叫 ອັນດຽວກັນ. ໂອເຄ ການໃຊ້ 被 ການໃຊ້ 被 被 ແມ່ນແປວ່າຖືກ. ໂຄງສ້າງຈະຄືກັນເນາະ ກໍຄື A 被 B ແລ້ວຢາກຖືກອີ່ຫຍັງກະທຳແບບໃດ ອະທິບາຍໃສ່ທາງຫຼັງ ຈື່ໄວ້ ກະທຳແບບໃດ ອະທິບາຍໃສ່ທາງຫຼັງ ກໍຄື A 被 B ກ່ອນ A ແມ່ນປະທານ B ແມ່ນເປົ້າໝາຍທີ່ເຮົາຈະຖືກກະທຳ ອີ່ຫຍັງລະຖືກກະທຳ ມາເບິ່ງນຳກັນເນາະ. A ຖືກ B ເຮັດອີ່ຫຍັງ ອະທິບາຍໄປ ຫຼືວ່າ A ໄດ້ຮັບອັນໃດອັນໜຶ່ງຈາກ B ກໍໄດ້. ໂອເຄ 我被男朋友影响了 ນະ ໂຕນີ້ຈະບໍ່ໄດ້ແປວ່າຖືກເດ້ເນາະ. 我被男朋友影响了 影响 ແປວ່າຜົນກະທົບ ໃນທີ່ນີ້ແປວ່າອິດທິພົນ. ຂ້ອຍໄດ້ຮັບອິດທິພົນຈາກແຟນແລ້ວ ແປວ່າໄດ້ຮັບເນາະ ຈາກແຟນຜູ້ຊາຍ 男朋友 我被男朋友影响了 ຂ້ອຍໄດ້ຮັບຜົນຈາກແຟນ ຂ້ອຍໄດ້ຮັບອິດທິພົນຈາກແຟນກໍໄດ້. ເຂົ້າໃຈຢູ່ຫວາ? ເປັນໃນລັກສະນະຢ່າງເຊັ່ນວ່າ ແຟນມັກຮ້ອງເພງ ຂ້ອຍກໍມັກຮ້ອງເພງນຳ ເຫັນນະ? ເປັນລັກສະນະໄດ້ຮັບອິດທິພົນຈາກແຟນແບບນີ້. ຫຼືວ່າແຟນຂ້ອຍລວຍ ຂ້ອຍກໍລວຍນຳ ຂ້ອຍໄດ້ຮັບອິດທິພົນຈາກແຟນ. ອັນນີ້ແມ່ນຄວາມໝາຍມັນເດີ້. ໂອເຄ ຕໍ່ໄປ ຕໍ່ໄປ 帽子被锅跑了 锅ແມ່ນພັດ ພັດແລ່ນໄປແລ້ວ. ແຕ່ວ່າເຮົາບໍ່ໜ້າຈະແປແບບນີ້ກໍໄດ້ເນາະ ພັດປິວໄປແລ້ວ 锅跑了 蛋糕让弟弟吃完了 ຈະສັງເກດເຫັນວ່າ 让 ຍັງສາມາດແປວ່າຖືກໄດ້ຄືກັນເນາະ. ບໍ່ໄດ້ໃຊ້ແຕ່ 被 ຢ່າງດຽວ ແຕ່ວ່າ 让 ຍັງສາມາດແປວ່າເຮັດໃຫ້ໄດ້. 蛋糕让弟弟吃完了 ເນາະ ເຄັກຖືກນ້ອງກິນໝົດແລ້ວ. ຕໍ່ໄປ 我的照相机 我的照相机被谁拿走了 ຖືກໃຜຈັບໄປແລ້ວເນາະ. 照相机ແມ່ນກ້ອງຖ່າຍຮູບ ກ້ອງຖ່າຍຮູບຂອງຂ້ອຍຖືກໃຜຈັບໄປແລ້ວ. ມັນຂຶ້ນກັບບໍລິບົດເນາະ ການແປຕ່າງໆ ດັ່ງນັ້ນໃສ່ໃຈດີໆ. 被 ບໍ່ໄດ້ແປວ່າຖືກຢ່າງດຽວ 让 ກໍບໍ່ໄດ້ແປວ່າເຮັດໃຫ້ຢ່າງດຽວ ຫຼືວ່າໃຫ້ຢ່າງດຽວ ສາມາດແປວ່າຖືກໄດ້ນຳ ແລ້ວກໍ 被 ກໍຍັງສາມາດແປວ່າໄດ້ຮັບໄດ້ນຳ ໄດ້ຮັບອິດທິພົນເນາະ. ໂອເຄ ຕໍ່ 你让我不高兴 ເຫັນບໍ່? ເຈົ້າເຮັດໃຫ້ຂ້ອຍບໍ່ມີຄວາມສຸກ. 你让我不高兴 问题还没有被解决呢 问题还没有被解决呢 解决ແມ່ນແກ້ໄຂເດີ້ 解决ແມ່ນແກ້ໄຂ. 问题还没有被解决呢 ບັນຫາ 问题还没有 ຍັງບໍ່ຖືກ ເຫັນບໍ່? ບໍ່ຖືກ 还没有被 ອັນນີ້ແມ່ນປະຕິເສດ 被ເນາະ ຍັງບໍ່ຖືກແກ້ໄຂນະ. ບັນຫາຍັງບໍ່ໄດ້ຮັບການແກ້ໄຂ ເຫັນນະ? ກໍໄດ້ຄືກັນ. ໂອເຄ ອັນນີ້ 病人 病ແມ່ນເຈັບ 人ແມ່ນຄົນ ຄົນເຈັບເນາະ 病人 ຄົນເຈັບ 还没被送到医院呢 病人还没被送到医院呢 ຄົນເຈັບຍັງບໍ່ຖືກສົ່ງໄປໂຮງໝໍນະ. ຕໍ່ໄປ 下个月 下个月 他会被妈妈送到美国 下个月ແມ່ນເດືອນໜ້າ 他会 ລາວຈະຖືກ ລາວຈະໄດ້ຮັບ ຫຼືວ່າຖືກ ແປວ່າຖືກເນາະ ຖືກແມ່ສົ່ງຮອດເມກາ USA ເມກົວເດ້. ໂອເຄ ມາ ປະໂຫຍກສຸດທ້າຍ 我们经常被别人认错 认ແມ່ນມາຈາກ 认识 ກໍຄືຮູ້ຈັກເນາະ 错ແມ່ນຜິດ ກໍຮູ້ຈັກຜິດໆ ກໍຄືເຂົ້າໃຈຜິດນັ້ນລະ. ພວກເຮົາ 经常 ມັກຖືກ ມັກຈະເນາະ ເລື້ອຍໆ. 被别人认错 ພວກເຮົາມັກຖືກຄົນອື່ນເຂົ້າໃຈຜິດຕະຫຼອດໆ ເລື້ອຍໆ ກໍໄດ້. ໂອເຄ ສຳລັບບົດຮຽນບົດທີ 4 ແມ່ນຈົບເທົ່ານີ້ເນາະ.